ເອົາ ພີ່ນ້ອງເນາະ ມາເບິ່ງທາງຊ່າງເພິ່ນຕິດຕັ້ງວົງກົບໜ້າຕ່າງກ່ອນເນາະ ຫຼືວ່າປ່ອງຢ້ຽມ ຊັ້ນຊະເນາະ. ຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເນາະ. ໂທ້ ຝົນຕົກ ແລ້ວກະເອົ້າຂະໜາດມື້ນີ້ເນາະ. ເອົາ ຄືວ່າທາງລຸງໜວດເພິ່ນມີຍອດສົມທົບເລື່ອງຫ້ອງຄົວ ແລະ ຫ້ອງນ້ຳເນາະ 5 ລ້ານກີບເດີພີ່ນ້ອງເອີຍ. ທາງຜູ້ໃຫຍ່ໃຈດີເພິ່ນໃຫ້ທາງລຸງໜວດເປັນສະພານບຸນສົມທົບເລື່ອງຫ້ອງນ້ຳ ຫ້ອງໃນ ຫ້ອງຄົວເນາະ. ຈັກຊິໄດ້ເທົ່າໃດກະ ທາງລຸງໜວດເພິ່ນແຈ້ງລົງໄປໃນຄລິບແລ້ວແຫຼະພີ່ນ້ອງເນາະ. ຫຼືວ່າທາງຜູ້ໃຫຍ່ຢາກຊົດຊ່ວຍທາງນ້ອງພັນເພິ່ນເພີ່ມເຕີມເຂົ້າມາອີກ ກະຕິດຕໍ່ທາງທີມງານເຮົາເຂົ້າມາໄດ້ພີ່ນ້ອງເນາະ. ທາງທີມງານເຮົາກະເບິດສູ່ຜູ້ສູ່ຄົນແຫຼະເນາະ ຍິນດີເປັນສະພານບຸນໃຫ້ພີ່ນ້ອງເນາະ. ຫ້ອງນ້ຳ ຫ້ອງຄົວ ຟືນໄຟເນາະ ຍັງຢູ່. ຕິດນີ້ພີ່ນ້ອງເນາະ ໜ້າຕ່າງເພິ່ນ. ກ່ອນອື່ນເດີ ທັກທາຍເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າ. ບໍ່ວ່າຝັ່ງໄທ ຝັ່ງລາວ ແລະກະທັງຝັ່ງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ. ມື້ນີ້ຍັງຢູ່ເຮືອນຊານບ້ານຊ່ອງຂອງນ້ອງພັນເພິ່ນພີ່ນ້ອງເອີຍ. ຍັງບໍ່ທັນໄດ້ຂຶ້ນເຊໂປນຢູ່ວ່າຊັ້ນຊະ. ທາງລຸງຈັນເພິ່ນກະເຫັນໃນຄລິບຄືວ່າໄດ້ປ່ອຍລົດອອກແລ້ວພີ່ນ້ອງເນາະ. ໂອ້ຍເນາະ ເສຍດາຍຈ່ອຍໆວ່າຊັ້ນຊະເນາະ. ຄືວ່າແຫຼະ ພາສີລົດເນາະ ຈັກເພິ່ນເອີ້ນແນວໃດແຫຼະ ກະຕ້ອງເອົາອອກກ່ອນວ່າຊັ້ນຊະເນາະ. ເກັບເງິນເກັບຄຳເອົາໃຊ້ເດີມເພິ່ນກະໄດ້ເນາະ. ດີໃຈນຳເພິ່ນ ແລ້ວກະເສຍດາຍນຳເພິ່ນນຳແດ່ເນາະ. ເພິ່ນກະຈົ່ມເສຍດາຍຢູ່ໂອຍໆຢູ່ພີ່ນ້ອງເອີຍ. ທາງເຮົາກະຊິໄດ້ອາໄສທາງບ່າວບຸນເພິ່ນເນາະ ຂຶ້ນເຊໂປນແຕ່ລະລອບກະໄດ້. ນີ້ເພິ່ນຕັ້ງວົງກົບ ຊ່າງ ອັນເພິ່ນຜູ້ເມືອບ້ານນະ ຊື່ແນວໃດກໍອ້າຍ? ງາມງອນ ງາມງອນ. ໂອ້ ຊື່ນີ້ກໍກິນຂາດແລ້ວນະເນາະ ຊ່າງງາມງອນວ່າຊັ້ນຊະ. ທາງອັນຜູ້ອ້າຍໃສ່ວອມນີ້ໄດ້ຊື່ແນວໃດຊະ? ອ້າຍຍັງບໍ່ໄດ້ຮູ້ຈັກຊື່ເຈົ້າຊ້ຳ. ອ້າຍມີເນາະ. ອັນນັ້ນທາງອັນນັ້ນນະ ອ້າຍອາດພີ່ນ້ອງເນາະ. ເພິ່ນມາຊ່ອຍຊ່າງວ່າຊັ້ນຊະ. ໄດ້ບໍ່? ໂອ້ຍ ໄດ້ແລ້ວ ໄດ້ແລ້ວ. ໂອ້ໂຕ ລະດັບນີ້ເປະໆເລີຍເນາະ. ເອີ ເປະໆເລີຍ. ສ່ຳຈັບໃສ່ ທີ່ແທ້ເພິ່ນຍົກໃສ່. ງານໄມ້ນີ້ຊິຍາກກວ່າງານປູນໄດ໋ນ້ອຍເນາະ. ແມ່ນແທ້ ເຄື່ອງມືໃຊ້ກະເປືອງກວ່າອີກ. ໂດຍ ແລ້ວກະຕັດມະລິດກິດກ່ອນອີກເດ້ພີ່ນ້ອງເນາະ. ໄມ້ຕອກຂອກຕາມນີ້ກະຕັດແລ້ວເຈາະ ເຈາະແລ້ວຕັດຢູ່ຫັ້ນແຫຼະ ກົບແລ້ວໄຖ ກົບແລ້ວໄຖ. ເຮົາດຶງເຂົ້າມາ ເບິ່ງຊິຈັບຊ່ອຍຂ້າງນີ້ໄດ້ນີ້. ແມ່ນແຕ່ງານໄມ້ ເຂົາກໍວ່າງານໄມ້ຍາກກວ່າງານປູນ. ໂດຍ ແລ້ວກໍລະອຽດກວ່າອີກ. ມືຂົນມາເລີຍ ມີທັງໄມ້ ມີແຕ່ໄດ້ເອົາມາໃຫ້ເບິດ. ເຫຼັກສິວ ເຫຼັກກັດ ເຫຼັກຕັດເນາະ. ອັນນີ້ມີແຕ່ຊ້ວນກັບຈົກ ແລ້ວກໍກຽງ ກະບະ ຄຸ ຖັງ. ຢູ່ສອງຄົນພີ່ນ້ອງເນາະ. ມື້ນີ້ກະຍັງດີແດ່ ທາງພໍ່ນ້ອງພັນເພິ່ນກະມາຊ່ອຍທາງຊ່າງເພິ່ນເນາະ. ຍັງເບິດ ຍັງແຕ່ວ່າເພິ່ນຄົນດຽວຫວາ? ຍັງເຈົ້າ ຍັງບ່າວຕູນ ບ່າວຍາວນຳກັນຢູ່ເຈົ້າ ຍັງສາມຄົນ. ໂດຍ ທາງລຸງໜວດເພິ່ນອອກໄປນອກ ເພິ່ນອອກໄປໂຫຼດຄລິບ ທາງບ່າວເຜິ້ງຍັງບໍ່ໄດ້ໂຫຼດຈັກຄລິບຢູ່ມື້ນີ້ເນາະ. ອັນນີ້ກໍແບັດຊິເບິດແລ້ວເນາະ ສຸດທ້າຍແລ້ວແຫຼະ ນີ້ກໍໄດ້. ໂດຍ ຢູ່ໃນບໍ່ມີສັນຍານ ລຳບາກໂຕນີ້ອ້າຍເນາະ ບ້ານເພິ່ນກໍໄດ້. ອີກຈັກໜ້ອຍ ມີໂທລະສັບຫຼາຍໆເຄື່ອງ ກໍດູດສັນຍານມາກໍຄືຊິໄດ້ຢູ່. ໄດ້ຢູ່ບໍ່? ດຳໃສ່ບໍ່? ດຶງກ່ອນ ດຶງເທິງກ່ອນ ດຶງເຂົ້າເສັ້ນ. ແຈບຄັກບາດນີ້. ໄມ້ເຊື້ອລານີ້ຈັກແຜ່ນກໍອ້າຍ ອັນນີ້ວິເຄາະອອກມາແລ້ວ ຍັງບໍ່ທັນໄລ່ເນາະ. ແລ້ວຄ່າວໆກໍຮອດບໍ່ 85 ຫຼື 90? ຮະ ເລື່ອຍ ເລື່ອຍຕົວນີ້ ປະມານ 80-90 ນີ້ລະ. ເນາະ ຖືວ່າສົມຄວນຢູ່ເດ້ພີ່ນ້ອງເອີຍ. ແທ້ໆກໍບໍ່ເປະ ເອົາມາແປງທາຊິ. ມັນເລື່ອຍເຊືອກມັນນີ້ແຫຼະ. ອັນນັ້ນນີ້ກໍບ່ອນໜໍ່ໄມ້ນີ້ແຫຼະພີ່ນ້ອງເນາະ ຕ້ອງຕັດຕ້ອງແຕ່ງອີກຄັກແນ່ໄດ໋ນີ້. ໂອ້ ຖືວ່າລະອຽດໄດ໋ ເປັນງານລະອຽດເລີຍງານໄມ້ນີ້. ໂດຍ ສະບາຍດີນ້ອງພັນເນາະ. ເນາະ ຄືວ່າໄດ້ຍິນຂ່າວດີທາງລຸງໜວດບໍ່ນ້ອງ? ໂດຍ. ອໍ ໂຕເນາະ ເນາະ ເພິ່ນແຈ້ງຂ່າວດີຫຍັງເຈົ້ານ້ອງລະ? ເລື່ອງເຮັດເຮືອນຄົວນີ້ແຫຼະ. ຫ້ອງຄົວເນາະ. ໂດຍ. ໂອ້ ດີໃຈນຳເດີນ້ອງເດີເນາະ. ໂດຍ. ອ້າຍກໍຢາກມີຢູ່ເນາະ ພໍໄດ້ມາສົມທົບຊ່ອຍເຈົ້າວ່າຊັ້ນຊະເນາະ. ອ້າຍເຂົ້າມາກໍບໍ່ມີຫຍັງເລີຍເນາະ ມີແຕ່ເຫື່ອແຕ່ແຮງນີ້ແຫຼະ ເຂົ້າມາຊ່ອຍກັນພີ່ນ້ອງເນາະ. ໂດຍ. ດີໃຈນຳນ້ອງເພິ່ນ. ເທົ່າໃດກໍລຸງໜວດເພິ່ນແຈ້ງເຈົ້າມາ? 5 ລ້ານ. ເນາະ ໂອ້ຍເນາະ ສາທຸ ສາທຸ ຜູ້ໃຫຍ່ເພິ່ນພີ່ນ້ອງເນາະ. ສາທຸ. ເອົາ ໂທ້ ສັ່ນເດ້ທາງອ້າຍນີ້ ໄປກິນສົ້ມມະຂາມນຳບ່າວຍາວມື້ກີ້ນີ້. ໂດຍ. ໄປໄວມາຊ້າແລ້ວນີ້ ອາການແບບນີ້ຮູ້ໂລດພີ່ນ້ອງເນາະ. ເອົ້າ ທາງອ້າຍເພິ່ນອອກໄປໃສເບິດ ຄືບໍ່ເຫັນ? ທາງອັນນ້ອງພອນຄຳ ເພິ່ນໄປອັນແອບລົດຢູ່ໂຮງຮຽນ. ໂດຍ. ເນາະ ຍັງບໍ່ເປັນຢູ່ລາວກໍໄດ້. ລາວກໍຄຶ່ງໄດ້ແດ່ແລ້ວ ແຕ່ທາງນ້ອງຮຽນມື້ນັ້ນ ກໍວ່າຊິຄຶ່ງໄດ້ຢູ່ ແຕ່ແບບຂຶ້ນອັນນັ້ນກໍຍັງບໍ່ ຂຶ້ນຍັງບໍ່ໄດ້ຢູ່. ໂດຍ. ຖ້າແບບ ນ້ອງເດ້ ນ້ອງກໍຍັງບໍ່ເປັນບໍ່? ໂດຍ. ນ້ອງພັນນີ້ຍັງບໍ່ເປັນຄືກັນ. ໂດຍ ເພາະວ່າລົດກໍຊິສູງໆແດ່ ຖ້າແບບລົດແຕ່ງແບບມັນຊິເຕ້ຍໆແດ່ກໍເປັນ ເຖິງແບບເຮົາວຽນໄປວຽນມາ. ມັນໄດ້ຢູ່ເນາະ. ໂດຍ. ກໍໄຄຢູ່ ເຂົາມັນຕ່ຳ ລົດຕ່ຳນີ້ຊິຂັບຍາກກວ່າອ້າຍວ່າ ເພາະວ່າເວລາມັນອຽງນີ້ມັນລົ້ມ ຂ້າງມັນຈະໄປກະແທກກັບດິນ ມັນຊິລົ້ມງ່າຍ. ຖ້າລົດສູງກໍໄຄແດ່ ເພື່ອມັນຊິລົ້ມລົງນະ ມັນໄລຍະມັນຍັງສູງ ມັນຍັງບໍ່ຊົນດິນຊົນພື້ນ. ໂດຍ. ເນາະ ລົດສູງ ລົດມາດຕະຖານນະຊິຂັບງ່າຍກວ່າ. ໂດຍ. ແຕ່ວ່າລົດມັນຕ່ຳນະຂັບຍາກ ເອິກມັນຊິຖູດິນໄປແລ້ວມັນລຳບາກ ມັນອຽງໜ້ອຍໜຶ່ງນັ້ນນະ. ໂດຍ. ຖູແລ້ວລົ້ມໂລດນະ. ຖ້າວ່າຜູ້ຂັບເປັນແລ້ວກໍສະບາຍແດ່ຫັ້ນນະເນາະ. ເອົ້າ ຝົນຕົກຢູ່ບໍ່ນີ້? ໂດຍ. ໂອ້ ເນາະ ທາງອ້າຍຊິເມືອແນວໃດນີ້? ຊິບໍ່ໄດ້ນອນກ້ອນກັນນຳຊ່າງນີ້ບໍ່ນີ້ເນາະ? ມັນຈັ່ງອົບອຸ່ນເນາະຊ່າງເນາະ. ເນາະ ຈິກເຂົ້າຄັກໆ. ໃກ້ແລ້ວພີ່ນ້ອງເອີຍເນາະ ໃກ້ຊິໄດ້ ໂດຍ ຂຶ້ນເຮືອນໃໝ່ໃສ່ຫຍ້າງາມບ້ານນ້ອງພັນເພິ່ນແລ້ວເນາະ. ໂດຍ ບາງທີມື້ອື່ນກໍເພິ່ນກໍຈະ ບາງທີມື້ນີ້ແຫຼະ ສົງໄສຊິແລ້ວໂຕນີ້. ມື້ນີ້ສົງໄສຊິແລ້ວໂຕນີ້ເນາະ. ໂດຍ. ໂອ້ ຖ້າວ່າຊ່າງອັນໜຶ່ງເພິ່ນຍັງບໍ່ທັນກັບນີ້ ກໍຄືຊິໄປໄວກວ່າຢູ່ນີ້ອີກໜ້ອຍໜຶ່ງພີ່ນ້ອງເນາະ. ໂດຍ. ແຕ່ວ່າເພິ່ນກໍມີວຽກດ່ວນຈຳເປັນທາງບ້ານຊ່ອງເຮືອນຊານເນາະ ທາງພໍ່ເຖົ້າບໍ່ຢູ່. ໂອ້ ເພິ່ນໄປຫາຂຸດຫຍັງຫັ້ນນະ? ໄປຫາຂຸດກະປູ. ທາງບ້ານເຈົ້ານີ້ກະປູແດງນີ້ຍັງຢູ່ເນາະ? ໂດຍ ກະຍາມເດືອນ 1 ເດືອນ 2 ມັນຈະມີໄຂ່ຕົວແມ່ແຊບເດ້ ເຮົາກິນ. ກະປູແດງທາງບ້ານອ້າຍນີ້ຫາກິນບໍ່ມີແລ້ວ. ກະປູແດງນີ້ເພິ່ນໄປຂຸດນຳປ່າບໍ່? ໂດຍ ມັນຢູ່ຕາມປ່າຕາມດົງ ຖ້າແບບຕາມທົ່ງນາມີແຕ່ກະປູນາ. ໂອ້ຍເນາະ ຢາກພໍ້ໄດ້ຈັກຖົງສອງຖົງ ພໍໄດ້ຊື້ເມືອ. ເພິ່ນເຮັດແນວໃດກິນນ້ອງ ເມນູອັນປູແດງນີ້ ຈັ່ງແຊບແດ່? ຂົ້ວກິນ ແລ້ວກະແບບເຮົາຈ້ຳແຈ່ວເອົາ. ເຮັດແຈ່ວເນາະ. ໂດຍ. ກະປູແດງນີ້ຊິຢູ່ໃນປ່າເດ້ພີ່ນ້ອງເນາະ ບໍ່ໄດ້ຢູ່ນຳມັນທົ່ງໄຮ່ທົ່ງນາ ຖືວ່າຫາຍາກ. ເລິກບໍ່ນ້ອງ ຈະໄປຂຸດແຕ່ລະເທື່ອ? ເລິກລະ ເນາະ. ຖ້າຍາມເດືອນ 1 ເດືອນ 2 ຫັ້ນໜ້າຈະບໍ່ຄ່ອຍເລິກ ພໍດີສ່ຳນີ້. ດິນມັນແຂງແດ່. ໂດຍ. ຍາມນີ້ຫັ້ນຈະເລິກ ເພາະວ່າດິນອ່ອນ ຝົນຕົກຕະຫຼອດ ເພິ່ນໄດ້ຂຸດລົງໄປຢູ່ເລິກແດ່ພີ່ນ້ອງເນາະ. ຍາມເດືອນ 1 ເດືອນ 2 ນີ້ແຮ່ງແຊບເລີຍກະປູແດງນີ້ເນາະ. ໂດຍ ແຊບ. ໃກ້ເລີຍແຫຼະ ນີ້ ຊ່າງເພິ່ນ. ມື້ແລງໄດ້ຫຍັງຍໍເຂົ້າຊ່າງເນາະ? ໂດຍ. ໄດ້ຫຍັງຍໍເຂົ້າມື້ແລງ? ໝາກຫຸ່ງ. ອາຫົງຄືເກົ່າ? ຈາຫົງ. ຈາຫົງ ຈາຫົງເນາະ. ທາງເຊໂປນເພິ່ນຊິເວົ້າວ່າອາຫົງເນາະ ທາງນີ້ຈາຫົງ. ກິນຫົງເລີຍເນາະ ຈາຫົງນີ້. ໂດຍ. ຈານີ້ຄືກິນບໍ່? ຈານີ້. ໂດຍ. ຈານີ້ຄືກິນ. ໂດຍນີ້ເຂົ້າບໍ່? ຮະ? ເຂົ້ານີ້ເພິ່ນເອີ້ນແນວໃດ? ໂດຍ. ອໍ ໂດຍ. ຈາໂດຍນີ້ກິນເຂົ້າ ຈາຫົງນີ້ກິນໝາກຫຸ່ງ. ເອີເນາະ ຄ່ອຍໆເປັນຄ່ອຍໆໄປພີ່ນ້ອງເນາະ. ຖ້າແບບເອີ້ນໝູ່ນີ້ ອໍ ໂຕ ປາ ເຮັດເຫ່ຍແລ້ວ. ໂອ້ ເນາະ ມາຖິ້ມແນວນັ້ນນະ. ຊົງຜົມລາວເທ່ໃດ໋ ໄວລຸ້ນບ້ານນີ້ ບໍ່ໄຫວຂ້ອຍນີ້ເນາະ ຊົງຜົມບາດຕາບາດໃຈເຫຼືອເກີນເນາະ. ເອີ ເອົາໆ ກະທາງແບບເອີ້ນນັ້ນເດ ຖ້າເອີ້ນໝູ່ ເຕີປະໄນ. ຮະ? ຖ້າເອີ້ນໝູ່ມາພີ້ຫັ້ນ ເຕີປະໄນ. ເຕີປະໄນ ເຕີປະໄນ. ເອີ ຖ້າວ່າເປາະຈຸໄນນະມານີ້ເນາະ. ອັນໃດກໍຈະເວົ້ານີ້ ເປາະຈຸໄນກະເບີນ. ເປາະຈຸໄນກະເບີນ ເປາະຈຸໄນກະເບີນ. ກະເບີນນີ້ແປວ່າຫຍັງ? ມາທາງນີ້ກະໄດ້. ເປາະຈຸໄນກະເບີນ ກະເບີນນີ້ທາງນີ້ເນາະ. ໂດຍ. ຄວາມໝາຍກະທາງນີ້ ຫຼືວ່າທາງນີ້ກະໄດ້ນະ. ຖ້າແບບອັນນັ້ນກະ ຖ້າມີວຽກນ້ອງນີ້ກະ ຄັນມີວຽກ ກຶເບີນວຽກ ເວົ້າກັບໄມ. ກຶເບີນວຽກກັບໄມບໍ່? ໂດຍ. ເນາະ ຄັກອີ່ຫຼີ. ເອີໆ ຄັກໆ ພີ່ນ້ອງເນາະ. ເພິ່ນໜ້າຈະຮູ້ພາສາລາວເທິງຫຼາຍແຫຼະ ທາງອ້າຍເພິ່ນເນາະ. ບໍ່ ອ້າຍມັນບໍ່ໄດ້ ຖ້າບ່າວຍາວນີ້ເພິ່ນໄດ້ຢູ່. ອ້າຍນີ້ຖ້າເວົ້າຕາມນີ້ພໍໄດ້ຢູ່ ແຕ່ວ່າໃຫ້ຈຳນີ້ບໍ່ຄ່ອຍຈຳປານໃດເນາະ ຄວາມຈຳບໍ່ຄ່ອຍດີແລ້ວຊ່ວງນີ້ເນາະ. ຕ້ອງກິນປາ ແລະ ຜັກບົ້ງຫຼາຍໆກ່ອນເນາະ. ເອີ ຊ່ວງນີ້ກໍກິນແຕ່ເຂົ້າປຽກວ່າຊັ້ນຊະເນາະ ອາຫານຈານດ່ວນ ງ່າຍໆເນາະ. ໂອ້ຍເນາະ ເບິ່ງ ຫາກິນນ້ຳກ່ອນພີ່ນ້ອງເນາະ. ເນາະ ວ່າຊິພາກັນເມືອມື້ນີ້ ອ້າຍກໍໄດ້ໂລດ. ໂອ້ຍ ຟັງເບິ່ງແລ້ວຄືຝົນຕົກລະທາງ ຈັກແນວໃດ ຖ້າຟັງເບິ່ງບ່າວຍາວບ່າວຕູນອີກເທື່ອໜຶ່ງພີ່ນ້ອງເນາະ. ໂດຍ. ຖ້າວ່າເມືອກັນເບິດກໍບໍ່ມີອັນນັ້ນອັບເດດ ມີແຕ່ທາງລຸງໜວດເພິ່ນປະຈຳການຢູ່ນີ້ພີ່ນ້ອງເອີຍເນາະ. ເພິ່ນກໍເປັນໄຂ້ມື້ຄືນນີ້ກໍໄດ້. ໂດຍ. ພາກັນອັນ ເອົາເພິ່ນໄປສົ່ງໂຮງໝໍເຊໂປນໂລດ. ພາກັນອັນໃສ່ຊຸດພ້ອມນອນຫັ້ນນະ ເຂົ້າໄປໂຮງໝໍໂລດ ແຕກໂຄບ ໂຄບພະຍາບານກໍໄດ້ເນາະ ລາວຢ້ານ. ເອີ ມາແຕ່ໃສເດ້ນີ້ ເຂົາເຈົ້າຊິວ່າຫັ້ນນະ. ເອີ ເອົາ ເບິດ 250,000 ບໍ່ ມື້ຄືນນີ້ ຫຼືເທົ່າໃດເນາະ. ສັກໄປສີດຢາ ສັກຢາເຂົ້າໄປເຂັມໜຶ່ງ ຕື່ນເຊົ້າມາເພິ່ນຫາຍ ຈັ່ງວ່າມາໄດ້ນະເນາະ. ໂດຍ. ແຕ່ກໍຍັງສຽງແບບລ້າໆແດ່ເນາະ ເພາະວ່າຄົນເປັນໄຂ້ ຕື່ນແຕ່ໄຂ້ໃໝ່ ໆ. ໂດຍ. ແຕ່ອີ່ຕົນລາວຢູ່ ໜ້າລາວຈົນຊີດລາວກໍໄດ້ເນາະ. ຄືນນີ້ນອນຢູ່ກໍຈັກແມ່ນອີ່ສັງ ມື້ຄືນນີ້ນັ້ນ ໂອ້ ສຽງເອກໆຢູ່ຂ້າງນອກ ປະມານຕີ 3 ຕີ 4 ຕີ 2 ຕີ 3 ນີ້ແຫຼະ. ສຽງອີ່ຫຍັງ? ຈັ່ງວ່າສົງໄສອັນ ຄູ່ຜູ້ບ່າວສາວເພິ່ນຜິດກັນບໍ່ຂ້າງຫ້ອງ ຢ້ານໄດ໋ຂ້ອຍ. ອໍ ນອນມຸດເຂົ້າກົ້ນລຸງໜວດພຸ້ນມື້ຄືນນີ້. ເອີ ລີ້ຫຼັງຄົນໄຂ້ບໍ່? ເລີຍລີ້ຫຼັງຄົນໄຂ້ຂ້ອຍກໍໄດ້ ຈັ່ງອົບອຸ່ນເດ້ ເພິ່ນຄິງຮ້ອນນາຍ. ເອີ ນອນຟັງໜ້ອຍໜຶ່ງກໍຫຼັບຂ້ອຍກໍໄດ້. ສຽງເພິ່ນຖຽງກັນຊິແມ່ນຫວຽດບໍ່? ເວົ້າກັນບໍ່ຢາກຮູ້ເລື່ອງປານໃດ. ພາສາລາວເທິງບໍ່ໄດ້ຍິນບໍ່? ເຈົ້າວ່າແມ່ນບໍ່ຈັກ. ຖ້າພາສາລາວເທິງຫັ້ນນັ້ນຈະຄືພາສາທາງນ້ອງນີ້. ອັນນັ້ນເວົ້າຈັກຊິແມ່ນຄືພາສາຫວຽດບໍ່ ຫຼືແນວໃດແຫຼະ ຟັງບໍ່ຖະໜັດປານໃດ. ຫ້ອງກໍເກັບສຽງແດ່ໜ້ອຍໜຶ່ງ ແຕ່ວ່າທະລຸອອກມາເສີຍ ສົງໄສເພິ່ນຖຽງກັນຢູ່ນອກເຮືອນເນາະ. ຈັບເຂົ້າຫຼ່ຽມເຂົ້າສາກນີ້ຍາກໆເດ້ພີ່ນ້ອງ ໜໍ່ໄມ້ ຕ້ອງຕອກຕ້ອງຊິວ ຕ້ອງຜູ້ຊຳນານອີ່ຫຼີໄດ໋ ໄມ້ນ້ອຍເນາະ. ຜູ້ໃຈຮ້ອນນີ້ບໍ່ໄດ້ ເຮັດກັບງານໄມ້ນີ້. ເອົ້າ ທາງອ້າຍກໍຊິໄປກ່ອນນ້ອງເອີຍ ຝົນເລີ່ມຊາໄປແລ້ວນີ້ເນາະ. ໂດຍ ພົບພໍ້ກັນມື້ໜ້າມື້ໃນເດີນ້ອງເດີເນາະ. ໂດຍ ອອກໄປຮອບນີ້ໜ້າຊິບໍ່ໄດ້ເຂົ້າມາ ເພາະວ່າຢ້ານອອກບໍ່ໄດ້ ຝົນຊິຕົກມື້ແລງເດີ. ໂດຍ ເນາະ ເດີນທາງປອດໄພເດີ. ໂດຍ ສະບາຍດີ. ສະບາຍດີນ້ອງຫຼ້າເນາະ. ມາ ຂໍໄມຄືນເນາະ. ໂດຍ ໂດຍ ຂອບໃຈນ້ອງເພິ່ນຫຼາຍໆ ດີໃຈນຳເດີເນາະ ມີຮອດສົມທົບ. ຖ້າວ່າອ້າຍມີຂ່າວດີ ອ້າຍຊິມາແຈ້ງເຈົ້າເດີນ້ອງເດີ. ໂດຍ ເນາະ ຢາກມີຂ່າວດີນຳນ້ອງເພິ່ນເດ້ພີ່ນ້ອງເນາະ. ກັບກໍໄດ້ຊ່າງເດີ. ໂດຍ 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 ສະບາຍດີ ສະບາຍດີເຈົ້າ. ໂອ້ຍ ເອົາ ທາງອັນຊ່າງອັນຫຍັງເກາະ ເພິ່ນເມືອບ້ານນັ້ນນະ ອ້າຍງາມງອນເພິ່ນມາມື້ໃດເນາະ ມື້ແລງບໍ່? ຫ້າມື້. ໂອ້ ໂຕເນາະ ທາງພໍ່ເຖົ້າເພິ່ນບໍ່ສະບາຍເນາະ. ເອົາ ກະເພິ່ນກະຍັງດຳເນີນການໄດ້ຢູ່. ໄປເນາະ ທາງບ່າວ ອັນປະທານປ້ອງເພິ່ນລືມກະເປົາພີ່ນ້ອງເນາະ. ໄປພີ່ນ້ອງເນາະ. ຝົນຕົກຝົນລິນ ແລ້ວກະແດດ ແດດແລ້ວກະຕົກ ຕົກແລ້ວກະແດດ ຈັກຊິເອົາແນວໃດ ຟ້າຝົນນີ້ກະໄດ້ເນາະ. ໄປເຮົາບາດນີ້ ແລະ ພ້ອມເດີນທາງອອກຂ້າງນອກ ໂຫຼດຄລິບໃຫ້ພີ່ນ້ອງ FC ໄດ້ເບິ່ງໄດ້ຊົມກ່ອນພີ່ນ້ອງເນາະ. ອົດໃຈເບິ່ງເອົາແດ່ເດີພີ່ນ້ອງເອີຍເນາະ. ບ່າວເຜິ້ງຊື່ບໍ່ງາມ ນາມບໍ່ຄ່ອງກໍໄດ້ເນາະ ຂໍໂທດຂໍອະໄພນຳຫຼາຍໆ ວາຈາໃດບໍ່ສຸພາບກໍໄດ້ເນາະ. ພົບພໍ້ກັນພຸ້ນແຫຼະພີ່ນ້ອງເອີຍເນາະ ຄລິບໜ້າກໍແລ້ວກັນເນາະ. ສຳລັບຄລິບນີ້ທາງບ່າວເຜິ້ງກໍຊິຂໍຕົວລາລົງແລ້ວເນາະ. ສຳລັບຄລິບນີ້ກໍໄປ ບ່າວຍາວ ຈຸດົງ ຈຸດົງບໍ່? ເບິ່ງ ຊິໄປເບິ່ງກັນທາງນ້ອງເພິ່ນສ້ອມລົດກ່ອນ. ເອົາເດີ ນີ້ເດີ ກະເປົາເດີ. ໄປພີ່ນ້ອງເອີຍ ພຸ້ນແຫຼະ ຢູ່ໂຮງຮ່ຳໂຮງຮຽນເພິ່ນພຸ້ນເນາະ. ໂອ້ ລາວສ້ອມລົດ ຫຼືວ່າລາວມາແຂ່ງລົດ ພີ່ນ້ອງເອີຍ ນີ້ເນາະ. ຄືໃຫ້ນ້ອງເພິ່ນຊິງແທ້ລະ ບ່າວຕູນ ຄືໃຫ້ນ້ອງເພິ່ນຊິງແທ້ລະ. ເອົາເນາະ ເດີ່ນໂຮງຮຽນເພິ່ນນີ້ກະຊິ ໂອ້ ງາມເດ້ພີ່ນ້ອງເນາະ ບໍ່ມີອັນຫີນເລີຍ ມີແຕ່ຫຍ້າ. ຄ່ອຍນ້ອງຄ່ອຍ ສ່ຳເພິ່ນແຂ່ງໂມໂຕ GP ພີ່ນ້ອງເອີຍເນາະ. ບໍ່ແມ່ນເພິ່ນຊ້ອມລົດເດ້ນີ້ຮະ ເພິ່ນຊ້ອມແຂ່ງໂມໂຕ GP. ເອົາລະ ໂຮງຮຽນນີ້ຮອດຫ້ອງໃດນີ້? ຫ້ອງ ປ.4. ສະບາຍດີເດີ. ສະບາຍດີ. ຊື່ຫຍັງເຈົ້າ? ເຈົ້າຊື່ຫຍັງ? ຊື່ຄຳ. ຮະ? ຊື່ຄຳ. ຊື່ຄຳ. ໂອ້ ເນາະ ຊື່ຄຳເນາະ. ໂອ້ ຄື ຈັກປີແລ້ວເຈົ້າ? ບໍ່ຮູ້. ບໍ່ໄດ້ຮຽນໜັງສືບໍ່? ອ້າວ ແລ້ວກັນ. ຢາກຮຽນບໍ່? ຢາກຮຽນຢູ່ບໍ່? ບໍ່. ໂອ້ຍ ບັດວ່າບໍ່ຢາກຮຽນ. ອໍ ໂຕ ຍັງໄງນະ? ອໍ ໄປຫາອາຫານເນາະ. ໂອ້ຍເນາະ ຂ້ອຍຕົກໃຈພີ່ນ້ອງເນາະ ຂີ່ລົດກາຍອອກມາເມື່ອກີ້ນີ້. ອັນນີ້ເປັນວິຖີຊາວບ້ານເພິ່ນພີ່ນ້ອງເນາະ. ຖ້າວ່າບໍ່ຫາສັດສາລາສິ່ງກະ ຈັກຊິກິນຫຍັງແຫຼະ ເພິ່ນກໍໄດ້ ຊິກິນແຕ່ໜໍ່ໄມ້ກໍຈະເປັນກະເພາະວ່າຊັ້ນຊະເນາະ. ເນາະ ປາດໂທ້ ໄດ້ອີ່ສັງມາເອື້ອຍນັ້ນ ໄດ້ຢູ່ບໍ່? ໃສ ອ້າຍຂໍອະນຸຍາດເບິ່ງນຳແດ່. ປາດໂທ້ ພໍດີອຸອັນນີ້ເນາະ. ໄດ້ຢູ່ບໍ່ແມ່? ໂອ້ ຜູ້ນີ້ແຮງຫຼາຍ ໄດ້ທັງກະປູ ໄດ້ທັງປາ ພໍແຈ່ວແລງແລ້ວພີ່ນ້ອງເນາະ. ນີ້ແຫຼະ ບ່ອນຫ້ວຍນ້ຳລຳທານ ເພິ່ນກະໃຊ້ອາບ ໃຊ້ບ່ອນແຫຼ່ງທຳມາຫາກິນເນາະ. ຖືວ່າເພິ່ນໃຊ້ທຳມະຊາດແບບສົມບູນແບບເລີຍເນາະ ໃຊ້ໄດ້ຄົບຄັນເນາະ. ເອົ້າ ໄປໃສບັກຫຼ້າ ປົບເລີຍບໍ່? ໂອ້ຍ ຊົງຜົມໝໍນີ້ເທ່ອີ່ຫຼີເນາະ. ໂທ້ ເອົ້າເນາະ ທາງບ່າວເຜິ້ງກໍເວົ້າຫຼາຍຢາຍຫ່າງ ມີສາລະແດ່ ບໍ່ມີແດ່ກໍຂໍໂທດນຳເດີພີ່ນ້ອງເອີຍເນາະ. ພົບພໍ້ກັນຄລິບໜ້າກໍແລ້ວກັນ ສຳລັບຄລິບນີ້ຂໍຕົວລາລົງແລ້ວພີ່ນ້ອງເອີຍເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ສະບາຍດີເຈົ້າ.